ມື້ນີ້ລາວຈະພາທຸກຄົນມາຮູ້ຈັກກັບໄວໜຸ່ມລາວຄົນໜຶ່ງທີ່ລາວເລືອກທີ່ຈະລົງມືເຮັດເພື່ອສ້າງການປ່ຽນແປງດ້ວຍຕົວເອງ ແລະ ຕອນນີ້ເຮົາຢູ່ກັບອ້າຍເພິ່ນແລ້ວ. ສະບາຍດີ. ສະບາຍດີ. ກ່ອນອື່ນເລີຍຢາກໃຫ້ອ້າຍແນະນຳຕົວເອງ ບອກໃຫ້ທຸກຄົນຮູ້ແດ່ວ່າອ້າຍແມ່ນໃຜ ແລ້ວກະຕອນນີ້ເຮັດຫຍັງຢູ່? ສະບາຍດີທາງເນັດດາວ ແລ້ວກະສະບາຍດີໝົດທຸກຄົນ. ໂດຍ ຂ້າພະເຈົ້າເອງມີຊື່ວ່າ ຈິລະຍຸດ ຕິດວົງໄຂ ຫຼືຊື່ຫຼິ້ນເອີ້ນວ່າແບັງກໍໄດ້. ປັດຈຸບັນເຮັດວຽກເປັນ AI Engineer ຫຼືວ່າເປັນວິສະວະກອນດ້ານປັນຍາປະດິດ ຫຼືວ່າ AI ເນາະ. ເປັນອີກຄົນໜຶ່ງທີ່ມີຄວາມມັກຮັກໃນດ້ານການເປັນອາສາສະໝັກ ເພື່ອຊຸກຍູ້ສົ່ງເສີມໄວໜຸ່ມລາວ ໂດຍ ໃຫ້ມີຄວາມຮູ້ທັກສະທາງດ້ານ IT ທາງດ້ານດິຈິຕອນ ແລະ ທາງດ້ານຄອມພິວເຕີ. ນ້ອງຢາກຮູ້ວ່າບັນຫາທັກສະທາງດ້ານດິຈິຕອນທີ່ອ້າຍເຫັນໃນບ້ານເຮົານີ້ ມັນມີຫຍັງແດ່ອ້າຍ? ບັນຫາທີໜຶ່ງກໍຄືເລື່ອງຂອງການຂາດແຄນອຸປະກອນທາງດ້ານການສື່ສານ, ອຸປະກອນຄອມພິວເຕີທີ່ຈຳເປັນໃນດ້ານການຮຽນຮູ້ເນາະ. ບັນຫາທີສອງກໍຄືເລື່ອງຂອງການຂາດແຄນບຸກຄະລາກອນ, ໂດຍສະເພາະເລື່ອງຄູອາຈານທີ່ຍັງບໍ່ທັນພຽງພໍ ທີ່ຍັງບໍ່ສາມາດຕອບສະໜອງໃຫ້ແກ່ບັນດາໂຮງຮຽນ ສະຖາບັນການສຶກສາໄດ້. ບັນຫາຕົວທີສາມກໍຄືເລື່ອງຂອງການເຂົ້າເຖິງທາງດ້ານດິຈິຕອນ, ຍົກຕົວຢ່າງເຊັ່ນ ໃນຫຼາຍໆຂົງເຂດເນາະ, ໃນຫຼາຍບ້ານ ຫຼາຍໆເມືອງ ອິນເຕີເນັດຍັງບໍ່ສາມາດເຂົ້າເຖິງໄດ້ຢ່າງສົມບູນ. ແລ້ວຈາກທີ່ອ້າຍເຫັນບັນຫາ ອ້າຍຄິດວ່າເຮົາສາມາດແບບຊ່ວຍເຫຼືອຊຶ່ງກັນແລະກັນ ເພື່ອໃຫ້ເຕີບໂຕໃນຍຸກດິຈິຕອນນີ້ແບບໃດໄດ້ແດ່ອ້າຍ? ມີຫຍັງຢາກຈະຝາກເຖິງໄວໜຸ່ມທີ່ກຳລັງເບິ່ງຢູ່ບໍ່? ບັນຫາທາງດ້ານດິຈິຕອນຖືວ່າເປັນບັນຫາທີ່ໃຫຍ່ພໍສົມຄວນເນາະ ໂດຍ ໃນບ້ານເຮົາ, ແຕ່ເຊື່ອວ່າການປ່ຽນແປງທີ່ຍິ່ງໃຫຍ່ເລີ່ມຕົ້ນຈາກການລົງມືເຮັດທີ່ເລັກໆນ້ອຍໆ. ເຮົາເອງເນາະກໍໄດ້ມີໂອກາດເປັນຕົວແທນໄວໜຸ່ມລາວໃນໂຄງການທີ່ຊື່ວ່າ EU ASEAN Youth Sounding Board ເຊິ່ງເປັນເວທີໃຫ້ແກ່ໄວໜຸ່ມ 11 ປະເທດຈາກຂົງເຂດອາຊຽນເຮົາ ໄດ້ມີໂອກາດໄປ. ຈຸດປະສົງຂອງໂຄງການນີ້ກໍຄື ເພື່ອນຳຜູ້ນຳໄວໜຸ່ມເນາະ ເພື່ອມາປຶກສາຫາລືກັນໃນບັນຫາທີ່ເກີດຂຶ້ນໃນຂົງເຂດຕົວເອງ ໂດຍ ທີ່ເກີດຂຶ້ນໃນປະເທດຂອງຕົວເອງ. ເຊິ່ງຈາກປະສົບການນີ້ເນາະ ເປັນແຮງບັນດານໃຈໃຫ້ຕົວເຮົາເອງ ໂດຍ ໄດ້ກໍ່ສ້າງໂປຣເຈັກຕ່າງໆຂຶ້ນມາ ເພື່ອສົ່ງເສີມໄວໜຸ່ມທາງດ້ານດິຈິຕອນ ທັງໃນປະເທດລາວເອງ ແລະ ກໍໃນຂົງເຂດອາຊຽນ. ຄຳເວົ້າເນາະທີ່ຢາກຝາກໃຫ້ແກ່ໄວໜຸ່ມ ແລະ ອາດຈະເປັນຜູ້ຟັງທັງໝົດເນາະ ກໍຄືການປ່ຽນແປງທີ່ຍິ່ງໃຫຍ່ສາມາດເລີ່ມຕົ້ນໄດ້ດ້ວຍມືຂອງເຮົາເອງ. ໂອ້ໂຫ ຟັງແລ້ວມີພະລັງຂະໜາດເລີຍ. ໃຜທີ່ຢາກຈະຕິດຕາມອ້າຍແບັງ ຫຼືວ່າຢາກຈະຮຽນຮູ້ກ່ຽວກັບທັກສະດິຈິຕອນ ກໍສາມາດຕິດຕາມອ້າຍເພິ່ນຕາມຊ່ອງທາງນີ້ໄດ້ເລີຍ. ໂອ້ຍ ມື້ນີ້ຂອບໃຈອ້າຍແບັງຫຼາຍໆ ທີ່ມາແຊປະສົບການໃຫ້ເຮົາໄດ້ຟັງ. ເຈົ້າສາມາດປ່ຽນແປງໄດ້ດ້ວຍມືຂອງເຈົ້າ. The change is in your hands.